ແລະນີ້ກໍເປັນອີກໜຶ່ງ EP ເນາະ ທີ່ຕໍ່ຈາກ EP ທີ່ແລ້ວເນາະທຸກຄົນເນາະ. ຄືນຳຢາກບອກໃຫ້ເຫັນວ່າການເທຣດມັນບໍ່ໄດ້ງ່າຍເນາະ, ຄືທຸກໆຄລິບນຳກໍຊິບອກຕະຫຼອດເນາະ. ມັນກໍຊິມີຊ່ວງທີ່ເຮົາເຂົ້າຕະຫຼາດໄດ້ ແລະກໍຊ່ວງທີ່ເຮົາເຂົ້າບໍ່ໄດ້ເນາະ. ສະນັ້ນຊ່ວງໃດທີ່ເຮົາເຂົ້າບໍ່ໄດ້ ເຮົາຄວນຈະເອີ້ນວ່າຕັ້ງສະຕິເນາະ ແລ້ວກະພະຍາຍາມເນາະ ເບິ່ງຕະຫຼາດເນາະ ເບິ່ງແນວໂນ້ມຕະຫຼາດໃຫ້ມັນໄດ້ເນາະທຸກຄົນເນາະ. ອັນນີ້ເປັນອີກໜຶ່ງອໍເດີເນາະ ທີ່ວ່ານຳວິນກໍຍັງກັບມາຕິດລົບຢູ່ເນາະທຸກຄົນເນາະ. ແນວໂນ້ມເນາະ ແນວໂນ້ມທີ່ວ່າເມື່ອກີ້ທີ່ວ່າຂ້ອນຂ້າງສັງເກດເມື່ອກີ້ເນາະ ສັງເກດໂລດເນາະວ່າມັນຈະມາຢູ່ໂຊນໃນສ່ວນຂອງທີ່ເປັນແນວຕ້ານພຽງກັນຫັ້ນເນາະ. ເນາະ ນີ້ເຮົາຈະມາເບິ່ງອີກເນາະວ່າ ໂອເຄເນາະ ອໍເດີທີ່ເຮົາຈະເຂົ້າເນາະ ເຮົາຈະມາເບິ່ງ ອໍເດີນີ້ກັບອໍເດີເມື່ອກີ້ກໍຈະຄ້າຍໆກັນເນາະ ແຕ່ວ່າມັນກໍຈະຢູ່ປາຍໄສ້ລະເນາະ. ບໍ່ຮູ້ວ່າຈະມີໂອກາດທຳກຳໄລໄດ້ບໍ່ເນາະ ແຕ່ວ່ານຳກໍເຊື່ອໝັ້ນເນາະ ເພາະວ່າບວກກັບອິນດິເຄເຕີທີ່ຂ້ອນຂ້າງວ່າເຮົາໃຊ້ ແລ້ວກໍຂ້ອນຂ້າງວ່າມີໂອກາດຊະນະຫຼາຍ ແລ້ວກໍເຮົາລຶ້ງເຄີຍຫຼາຍ ລຶ້ງເຄີຍຫຼາຍເນາະ. ສັງເກດເນາະ ໃນຮູບແບບຂອງແທ່ງທຽນກັບຮູບແບບຂອງກຣາຟເນາະ ມັນຈະເປັນເອີ້ນວ່າໄຊເວຢູ່ຫັ້ນເລີຍເນາະ. ຖ້າວ່າໃຜທີ່ວ່າມືໃໝ່ເນາະ ຄວນຈະເບິ່ງຄລິບນີ້ເປັນຫຼັກເນາະ ແລະຈະທຳຄວາມເຂົ້າໃຈເນາະວ່າ ໂອເຄເນາະ ຈັງຫວະແບບນີ້ເຮົາສາມາດເຂົ້າອໍເດີໃຫຍ່ໄດ້ ແລ້ວກໍສາມາດໝັ້ນໃຈໄດ້ເນາະ. ແຕ່ທັງນີ້ທັງນັ້ນເນາະ ເຮົາກະເອີ້ນວ່າບໍລິຫານເງິນໃຫ້ມັນໄດ້ເນາະ ເພາະວ່າພອດຂອງນຳອອກມາເທຣດກະເປັນຈຳນວນນ້ອຍ ແຕ່ວ່າຢູ່ໃນວໍເລັດກະຍັງຈຳນວນຫຼາຍເນາະ. ສະນັ້ນມັນຢູ່ທີ່ວ່າການບໍລິຫານທຶນຂອງເຮົາຫຼາຍກວ່າເນາະ. ເນາະ ທີນີ້ ອໍເດີນີ້ບໍ່ໝັ້ນໃຈປານໃດເນາະ ແຕ່ວ່າກະເຂົ້າຕາມສະເຕັບເບິ່ງເນາະ ເພາະວ່າມັນປາຍໄສ້ແຮງເນາະ. ບາງເທື່ອກໍອາດຈະກັບຂຶ້ນໄປບໍເນາະ ອາດກັບຂຶ້ນໄປເປັນໄຊເວຂະໜາດກາງອີກທີໜຶ່ງ ກໍອາດຈະເປັນໄປໄດ້ເນາະ ເນື່ອງຈາກອິນດິເຄເຕີມັນບໍ່ລົງປານໃດເນາະ ກໍມີໂອກາດທີ່ຈະປິດຂຽວເນາະ. ກໍບໍ່ເປັນຫຍັງເນາະ ໄມ້ບໍ່ໝັ້ນໃຈເຮົາກໍບໍ່ໄປລະເນາະ ໄມ້ທີ່ວ່າເຮົາຖະໜັດ ແລະເຮົາໝັ້ນໃຈ ເຮົາກໍສາມາດເຂົ້າໄດ້ເນາະ. ມັນຢູ່ທີ່ວ່າການບໍລິຫານເງິນເນາະ ໜຶ່ງຫຼຽນກໍຄືໜຶ່ງໂອກາດເນາະ ທີ່ນຳບອກຕະຫຼອດເນາະ. ສະນັ້ນ ຄຳວ່າ all in ເນຍ ນຳບໍ່ຢາກໃຫ້ all ທາງວໍເລັດເນາະ ເພາະວ່າເງິນເນາະ ມັນວໍເລັດກັບບັນຊີຈິງມັນກໍແຍກກັນຊັດເຈນເນາະ. ສະນັ້ນໃຜທີ່ຈະເທຣດເນາະ ແມ່ນເອີ້ນວ່າຕ້ອງສຶກສາເລື່ອງລະບົບເນາະ ເຂົາກໍເຮັດໃຫ້ມາເພື່ອໃຫ້ມັນງ່າຍຕໍ່ການໃຊ້ງານເນາະທຸກຄົນເນາະ. ສະນັ້ນມາເບິ່ງອໍເດີຕໍ່ໄປເດ້ ເປັນຈັ່ງໃດເນາະ. ເນາະ ມາເບິ່ງອໍເດີຕໍ່ໄປເນາະ ມັນກໍຊິມີຊ່ວງ ຕອນນີ້ນຳກຳໄລປະມານ 100 ປາຍໜ້ອຍໜຶ່ງເນາະ. ໂອເຄ ລອງໄປເບິ່ງເນາະ ວ່າຊິສາມາດລົງດອກ ມັນຂຶ້ນໄປຕ່ຳອີກແລ້ວເນາະ. ເປັນສາມອໍເດີທີ່ວ່າໄມ້ໃຫຍ່ໆນີ້ຈະເປັນອໍເດີຄ້າຍໆກັນເນາະ ທຸກຄົນສັງເກດເນາະ. ເນາະ ນຳກະຄ່ອນຂ້າງວ່າໝັ້ນໃຈຫັ້ນແຫຼະເນາະ ເຖິງຈະໄປຫຼາຍເນາະ. ເພາະວ່າ ໂອ້ ນັ້ນແຫຼະເນາະ ເທັກນິກເດີມເນາະ ຕ່າງໂມງຕ່າງເວລາ ມັນກໍຕ່າງລາຄາ ມັນກໍໃຊ້ໃນຕ່າງໂຊນເນາະ ມັນກໍໃຊ້ໄດ້ຄ່ອນຂ້າງວ່າແຕກຕ່າງກັນເນາະ. ສວຍເນາະ. ສະນັ້ນເນາະ ຫຼາຍໆຄົນເນາະ ທີ່ວ່າເປັນມືໃໝ່ເນາະ ນຳແນະນຳວ່າໃຫ້ຣີເພເບິ່ງຄລິບນີ້ໃຫ້ຫຼາຍໆຮອບເນາະ ແລ້ວເຮົາຈະເບິ່ງແນມໄດ້ເຫັນວ່າ ໂອ້ ຈຸດທີ່ວ່າເຮົາເຂົ້າອໍເດີເປັນແບບນີ້ເນາະ ອໍເດີໝັ້ນໃຈເປັນແບບນີ້ເນາະ ອໍເດີທີ່ບໍ່ໝັ້ນໃຈອີ່ຫຍັງເນາະ. ນຳ ໃຜວ່ານຳເທຣດແຕ່ໄມ້ໃຫຍ່ຢ່າງດຽວ ໜຶ່ງຫຼຽນກໍເທຣດຄືກັນເນາະ ກະເທຣດໆ ຄ່ອຍໆລອງຕະຫຼາດ ຄ່ອຍໆເທຣດວ່າເຮົາເຂົ້າໄດ້ບໍ່ຫຍັງບໍ່ເນາະ. ຖ້າວ່າຄົນງົບນ້ອຍກໍອາດຈະລອງເທຣດເດໂມກ່ອນເນາະ ເຮົາເທຣດເດໂມໄປ ເຮົາຮູ້ສຶກວ່າເຂົ້າຕະຫຼາດໄດ້ແລ້ວ ເຮົາຈຶ່ງປ່ຽນມາເປັນບັນຊີຈິງກໍໄດ້ເນາະ ກໍບໍ່ໄດ້ເປັນບັນຫາອີ່ຫຍັງເນາະ. ສະນັ້ນອັນນີ້ແຫຼະເນາະ ມັນຢູ່ທີ່ວ່າການຝຶກຝົນເນາະ ຄົນໃໝ່ທີ່ຈະເຂົ້າມາເນາະ ຄົນທີ່ວ່າບໍ່ເຄີຍສຶກສາ ແລ້ວມາເຫັນຄລິບເພຈນີ້ເນາະ ໜຶ່ງເລີຍເນາະ ນຳຢາກບອກວ່າ ໜຶ່ງ ໃຫ້ໄປສຶກສາກ່ຽວກັບການເທຣດແມ່ນຫຍັງເນາະ ສອງ ກ່ຽວກັບໃນສ່ວນຂອງ ເອີ້ນວ່າກ່ຽວກັບບິດຄອຍແມ່ນຫຍັງ ຄຣິບໂຕເຄີເຣນຊີແມ່ນຫຍັງເນາະ ເທຣດໄບນາຣີອອບຊັນແບບໃດເນາະ ການເກັງກຳໄລໄລຍະສັ້ນເປັນແບບໃດເນາະ. ແລ້ວທີນີ້ເນາະ ໃນເມື່ອເຮົາເຫັນຄົນອື່ນເທຣດແລ້ວເນາະ ເຮົາລອງເບິ່ງເນາະ ເຮົາລອງເບິ່ງເນາະ ສະໝັກບັນຊີກໍຟຣີເນາະ ເຮົາສະໝັກເອງດ້ວຍຕົວຂອງເຮົາເອງເນາະ ຂໍພຽງມີແຕ່ຈີເມວອີ່ຫຍັງຕ່າງໆເນາະ. ຫຼັງຈາກເຮົາສະໝັກສັກເຊັສ ເຮົາກໍເຂົ້າໄປເທຣດເນາະ ມັນຈະມີບັນຊີທົດລອງ ຫຼືວ່າເປັນບັນຊີເດໂມໃຫ້ເຮົາທົດລອງເທຣດເບິ່ງເນາະ. ຖ້າເຮົາຮູ້ສຶກວ່າເທຣດແລ້ວ ໂອ້ ຈິດໃຈເຮົາມັນວ້າວຸ່ນເກີນໄປເນາະ ຫຼືເຮົາກໍບໍ່ຄວນທີ່ຈະເທຣດເນາະ ເພາະວ່າເອີ້ນວ່າອາຊີບເທຣດເດີມັນກໍບໍ່ໄດ້ເໝາະສົມສຳລັບທຸກໆຄົນເນາະ ຄືນຳໄດ້ບອກເນາະ. ແລະເອີ້ນວ່າທຸກໆອາຊີບເນາະ ມັນກໍມີຄົນທີ່ທຳ ຫຼືຄົນທີ່ເຮັດສຳເລັດແລ້ວເນາະ ແລ້ວກໍຄົນທີ່ເຮັດລົ້ມເຫຼວເນາະ. ແຕ່ນຳຈະບໍ່ໄດ້ຕັດສິນອາຊີບທີ່ວ່າ ເຮົາເຮັດບໍ່ໄດ້ເນາະ ເອີ້ນວ່າລົ້ມເຫຼວເນາະ ເພາະວ່າທຸກໆອາຊີບມັນມີຂໍ້ດີຂອງມັນທັງເບິດເນາະ ບໍ່ວ່າຈະເປັນຄູ, ທະຫານ, ຕຳຫຼວດ, ເປັນຊ່າງ, ເປັນກະສິກຳເນາະ. ນຳເອງກໍເຄີຍເປັນອາຊີບເຮັດໄຮ່ເຮັດສວນມາກ່ອນເນາະ. ສະນັ້ນອັນນີ້ເປັນອີກໜຶ່ງຢ່າງເນາະ ໃຫ້ກັບແຕ່ລະຄົນເນາະ ເພື່ອເປັນແນວຄິດແນວທາງເນາະ. ຄືຊ່ວງທີ່ນຳບໍ່ໝັ້ນໃຈ ນຳກໍຊິບໍ່ເຂົ້າຕະຫຼາດ ຄືທຸກຄົນເຫັນນະ ນຳກໍບໍ່ໄດ້ເຂົ້າທຸກອໍເດີເນາະ. ຊ່ວງທີ່ວ່າເຮົາໝັ້ນໃຈ ເຮົາກໍລອງເຂົ້າໄປເບິ່ງເນາະ ຫຼືອາດຈະຊິມໜ້ອຍໆໄປເນາະ. ທີ່ສຳຄັນເນາະ ໃນຕະຫຼາດນີ້ຢ່າປະໝາດເນາະ ຖ້າປະໝາດເມື່ອໃດນີ້ເຮົາເຈີໂລດເນາະ. ເພາະວ່າຊ່ວງແລກໆນຳກໍຢາກປະໝາດ ໝັ້ນໃຈກໍໄປໄມ້ໃຫຍ່ກໍເກືອບເນາະ ເກືອບຈະໝຸ່ນເນາະ. ແຕ່ວ່າເຮົາກໍມີສະຕິແລ້ວກໍຕັ້ງເນາະ ສັງເກດທີ່ຊ່ວງເຮົາເສຍ ເຮົາຄູນເງິນເນາະ ເຮົາຈະຫົວຮ້ອນເນາະ ເຮົາຈະບໍ່ສາມາດຈັບຕະຫຼາດໄດ້ ແລ້ວກໍບໍ່ສາມາດຈະວິເຄາະຕະຫຼາດໄດ້ດ້ວຍຄວາມຮູ້ແທ້ໆເນາະ. ສ່ວນຫຼາຍເຮົາຈະວິເຄາະຕະຫຼາດໂດຍອາລົມຊະສ່ວນໃຫຍ່ເນາະ. ຖ້າເຮົາໃຈເຢັນມີສະຕິ ກະໂອກາດທີ່ເຮົາຈະກັບພອດຈາກລົບກັບຄືນມາບວກ ມັນກະບໍ່ໄດ້ເປັນເລື່ອງຍາກເນາະ. ຖ້າວ່າເຮົາຈະອອກອໍເດີແລ້ວເນາະ ຮູ້ສຶກໃຈເຕັ້ນແຮງໆເນາະ ຮູ້ສຶກຕື່ນເຕັ້ນເນາະ ນຳເຊື່ອໂລດ ອອກອໍເດີນັ້ນໄປບໍ່ວິນເນາະ ອອກຊື້ລົງຂາຍເລີຍເນາະ ຫຼືວ່າເຂົ້າຊື້ອອກຂາຍເລີຍແຫຼະ ມັນໄປຄົນລະທາງກັນເລີຍເນາະ. ແຕ່ຖ້າວ່າເຮົາອອກແລ້ວ ໃຈເຮົາບໍ່ໄດ້ຮູ້ສຶກຕື່ນເຕັ້ນຫຍັງ ເຮົາຮູ້ສຶກໝັ້ນໃຈ ໝັ້ນໃຈວ່າອໍເດີນີ້ເຮົາເຂົ້າຕາມບົດຮຽນ ໂອກາດທີ່ຈະວິນກໍເຖິງ 90 95 ເປີເຊັນເນາະ. ອັນນີ້ກໍເປັນອີກໜຶ່ງຢ່າງເລີຍແຫຼະເນາະ ທີ່ວ່າໃຫ້ກັບແຕ່ລະຄົນໄດ້ຮຽນຮູ້ເບິ່ງເນາະ. ອໍເດີນີ້ກໍເຂົ້າໄປເບິ່ງເນາະ ກຳລັງເປັນແນວໂນ້ມເນາະ ແຕ່ນຳກໍຄິດວ່າມັນມີໂອກາດຈະດຶງຍາວຂຶ້ນໄປສູງຢູ່ເນາະ ກໍລອງເບິ່ງເນາະວ່າແຮງມັນຈະຂຶ້ນໄດ້ບໍ່ເນາະ. ເພາະວ່າຕະຫຼາດຊ່ວງນີ້ຍັງເປັນໄຊເວໄລຍະສັ້ນເນາະ ນຳຄາດໝາຍກອບສູງໜ້ອຍໜຶ່ງເນາະ. ກະລອງເບິ່ງວ່າໃນຊ່ວງເວລາກາງໆ ຫຼືຈັກ 10 ວິ 8 ວິບໍ ມີໂອກາດຈະດັນ ຜັກດັນຂຶ້ນໄປສູງໄດ້ບໍ່ເນາະ. ແຕ່ວ່າແຮງຊື້ກໍບໍ່ຄ່ອຍແຮງເນາະ ຂຶ້ນກໍຍັງຍ່ອມລົງຄືເກົ່າເນາະ. ກະບໍ່ເປັນຫຍັງເນາະ ເພາະວ່ານຳກໍໄປ 40 ຫຼຽນເນາະ ກະເອີ້ນວ່າມັນລອງເບິ່ງເນາະ ເພາະວ່າເຫັນອິນດິເຄເຕີກຳລັງໂກ່ງຂຶ້ນເນາະ ຄິດວ່າຈະຂຶ້ນໄປເຖິງ 147 ເນາະ ແຕ່ວ່າໂອກາດກໍໄປບໍ່ຮອດເນາະ ກະບໍ່ເປັນຫຍັງເນາະ. ຖ້າວ່າມັນໄປບໍ່ຮອດ ເຮົາກະປັບເງິນເນາະ ເພາະວ່າເຮົາມີກຳໄລເນາະ ເຮົາມີກຳໄລ ເຮົາຈະບໍ່ຄູນເງິນຂຶ້ນສູງເນາະ ເຮົາຈະບໍ່ຄູນເງິນຂຶ້ນສູງ ແລ້ວເຮົາຈະເນັ້ນອໍເດີທີ່ວ່າເຮົາໝັ້ນໃຈເທົ່ານັ້ນທຸກຄົນເນາະ. ອັນນີ້ກໍເອົາລອງອີກໜຶ່ງອໍເດີເນາະ ໃນເມື່ອມັນຂຶ້ນບໍ່ໄດ້ເນາະ ປັດຈຸບັນນີ້ກໍມີໂອກາດທີ່ວ່າຕະຫຼາດຈະໄຫຼລົງເນາະ ເພາະວ່າສັງເກດອິນດິເຄເຕີໂຕ BB ເນາະ BB ເປີເຊັນ B ເນາະ ເປັນ Bollinger Band ເດີ ພິມຄຳວ່າ Bollinger Band ແລ້ວເປີເຊັນ B ເນາະ. ສັງເກດເນາະ ມັນພັກໂຕໜ້ອຍໜຶ່ງ ມັນລົງມາພັກໂຕໜ້ອຍໜຶ່ງ ບາງຄົນຈະເຂົ້າອໍເດີບາຍເນາະ ໃນຈັງຫວະເມື່ອກີ້ເນາະ. ຖ້າວ່າເຮົາເຂົ້າອໍເດີບາຍໃນຈັງຫວະເມື່ອກີ້ນີ້ ໂອກາດທີ່ຈະເສຍນີ້ ເອີ້ນວ່າເກືອບໆລະສູງເລີຍແຫຼະເນາະ ເພາະວ່າຈັງຫວະມັນ ສັງເກດເນາະ ຕະຫຼາດເນາະ ເວລາມັນຈະລົງ ມັນຈະພັກໂຕກ່ອນເນາະ ມັນຈະພັກໂຕແລ້ວຈະໄຫຼຕາມສະເຕັບເນາະ. ໃຜທີ່ໄດ້ເຂົ້າຮຽນກັບນຳເນາະ ໄດ້ເຂົ້າຮຽນກັບ IBC ກໍຈະຮູ້ເນາະ ເລື່ອງເຕັກນິກການຮຽນ ເລື່ອງການພັກໂຕບໍເນາະ. ແຕ່ວ່າຖ້າວ່າມີໃຜ ມີຫຼາຍຄົນຢາກຮຽນ ຢາກໃຫ້ນຳເປີດແບບອອນລາຍເນາະ ແລ້ວກະເປີດແບບມີດຕິງ ແບບແຕ່ກີ້ຫັ້ນນະ ສາທາ ແລ້ວກະຫຼາຍຄົນຢາກຈະຮຽນ ກໍລອງພິມເບິ່ງເນາະວ່າສົນໃຈຢາກຈະຮຽນ ສົນໃຈຢາກຫຍັງກໍ ຖ້າມີຄົນຍັງຢາກຈະຮຽນຫຼາຍເນາະ ນຳກະອີສອນເນາະ ອີສອນ. ແຕ່ຖ້າວ່າຄົນສົນໃຈໜ້ອຍກະຈະເຮັດຄລິບສອນໄປເນາະ ແຕ່ຖ້າມີຄົນສົນໃຈຫຼາຍກະຊິເປີດຫ້ອງສອນ ເອົາບົດຮຽນການພັກໂຕແບບນີ້ເນາະ ຄູ່ກັບອິນດິເຄເຕີແບບນີ້ ການເຂົ້າອໍເດີແບບໃດແມ່ນຍຳ ແລ້ວກະອໍເດີອັນໃດທີ່ແບບມີຄວາມສ່ຽງຈັ່ງຊີ້ນະ. ຖ້າວ່າມີຄົນຢາກຈະຮຽນຟຣີເນາະ ນຳສອນຟຣີເນາະ ເພື່ອຈະໃຫ້ບົດຮຽນເຫຼົ່ານີ້ໄປສູ່ກັບຄົນທີ່ຢາກຈະຕັ້ງໃຈຢາກຈະຮຽນແທ້ໆເນາະ. ສ່ວນວ່າຮຽນແລ້ວຊິເທຣດບໍ່ ກະບໍ່ຈຳເປັນເນາະ ເຮົາບໍ່ຢາກເທຣດ ເຮົາກໍຮຽນເອົາເປັນຄວາມຮູ້ຕິດໂຕໄວ້ກໍດີເນາະ ຊິເປັນເນາະ ມີຄວາມຮູ້ດີກວ່າບໍ່ມີເນາະ. ຄວາມຮູ້ນີ້ຄັນມີຕິດໂຕແລ້ວນະ ຈົນຮອດມື້ທີ່ເຮົາຈາກໂລກນີ້ໄປພຸ້ນແຫຼະເນາະ ມັນກໍຍັງໃຊ້ໄດ້ຕະຫຼອດເນາະ ແຕ່ວ່າທີ່ເຮົາຍັງມີຊີວິດຢູ່ເນາະ. ສະນັ້ນກໍເປັນອີກໜຶ່ງຢ່າງເນາະ ຖ້າວ່າໃຜມີຄົນຢາກຮຽນຫຼາຍເນາະ ກໍຢ່າລືມຕິດຕາມຊ່ອງ DK ນຳໜ້ອຍໜຶ່ງເນາະ ໃນ YouTube ແລະ ໃນ TikTok ເນາະ. ແລ້ວກະມີ Facebook ສ່ວນຕົວເນາະ ໃຜທີ່ວ່າຢາກຈະສຶກສາກໍສາມາດເຂົ້າມາສອບຖາມເນາະ. ບາງຄົນທີ່ເມັ້ນມາແຊັດມາກໍອາດຈະຕອບຊ້າດອກ ເພາະວ່າມັນຄົນແຊັດມາຫຼາຍເນາະ ເລື່ອນຈົນບໍ່ເຫັນເນາະ. ແຕ່ວ່າກໍຈະພະຍາຍາມຕອບ ແຕ່ບາງຄົນກໍ ມີບັນຫາເນາະ ບາງຄົນກໍໂອນອັນນີ້ບໍ ຊິກ່ຽວກັບຄຣິບໂຕ ໂອນຫຼຽນຜິດເຊນຜິດຫຍັງບໍ ກໍສາມາດປຶກສານຳໄດ້ເນາະ ນຳກະພໍມີຄວາມຮູ້ເນາະ ແຕ່ບໍ່ໄດ້ວ່າເກັ່ງເນາະ ແລ້ວກະຢູ່ກັບຕະຫຼາດນີ້ມາກະຄ່ອນຂ້າງວ່າດົນເນາະ. ສະນັ້ນກະຄລິບນີ້ກະຕັ້ງໃຈແຮງເນາະ ຕັ້ງໃຈແຮງທີ່ວ່າຢາກຈະເຮັດເປັນຂອງຂວັນເນາະ ຫຼັງຈາກປີໃໝ່ ສົງການມາກະເອີ້ນວ່າເປັນມາແບບມາລຸຍແບບຟູທາມແບບເຕັມທີ່ ແບ່ງປັນຄວາມຮູ້ໃຫ້ກັບຫຼາຍຄົນເນາະ ຫຼາຍຄົນທີ່ວ່າ ເພາະວ່າຢາກຈະສຶກສາ ຢາກຈະຫາເງິນ ບາງຄົນກໍວ່າຢາກຈະເຮັດເປັນອາຊີບເສີມເນາະ ບາງຄົນກໍຢາກຈະເຮັດເປັນຈິງຈັງເນາະ. ສຳລັບນຳເນາະ ນຳວ່າລອງເອົາໄປສຶກສາເບິ່ງກ່ອນເນາະ ລອງສຶກສາ ແລ້ວກໍລອງເທຣດບັນຊີທົດລອງເບິ່ງເນາະ ຖ້າເຮົາຮູ້ສຶກວ່າບໍ່ໂອເຄກໍບໍ່ຕ້ອງລົງທຶນເນາະ ເພາະວ່າເງິນເນາະ ກ່ອນຈະຫາໄດ້ມາແຕ່ລະກີບ ແຕ່ລະບາດ ແຕ່ລະຫຼຽນ ມັນຫາຍາກເນາະ. ສະນັ້ນເນາະ ໃຜທີ່ຢາກຈະເຂົ້າມາເນາະ ຕ້ອງເປັນຄົນທີ່ມັກຮຽນຮູ້ ມັກພັດທະນາຕົນເອງເນາະ ເຖິງເຮົາຈະມີວຽກຟູທາມເນາະ ຊ່ວງເວລາຕອນຄືນຕອນນີ້ເຮົາກໍມັກສຶກສາຈັ່ງຊີ້ ກໍມີໂອກາດທີ່ເປັນໄປໄດ້. ແຕ່ຖ້າວ່າ ໂອເຄ ເຫັນຄົນອື່ນໄດ້ຢ່າງດຽວ ເຫັນຄົນອື່ນເນາະ ເທຣດລົງແລ້ວເທຣດໄດ້ຢ່າງດຽວເນາະ ຄືນຳວ່າບໍ່ມີໃຜທີ່ເທຣດໄດ້ຢ່າງດຽວເນາະ ມັນຈະມີເທຣດໄດ້ເທຣດເສຍໝົດເນາະ ຢູ່ທີ່ວ່າບາງຄົນກໍບໍ່ຢາກເອົາຕອນເສຍລົງກໍມີເນາະ ເພາະວ່າຫຍັງເນາະ ຂ້ອຍກໍບໍ່ຢາກຈົດຈຳສິ່ງທີ່ບໍ່ດີນະ ໃຜກໍບໍ່ຢາກຈົດຈຳສິ່ງທີ່ບໍ່ດີຂອງຕົວເອງເນາະ. ສະນັ້ນຄລິບນີ້ກໍເປັນອີກໜຶ່ງຢ່າງເນາະ ຝາກນະ ກັບ FC ສຳລັບມືໃໝ່ ຫຼືຄົນທີ່ວ່າເຂົ້າມາເຫັນຄລິບນີ້ ຖືວ່າເຈົ້າໂຊກດີທີ່ສຸດເນາະ. ຖ້າໃຜຢາກຈະໃຫ້ນຳເປີດສອນອອນລາຍເນາະ ແບບຟຣີໆເນາະ ແລ້ວກໍທຸກຄົນສາມາດເຂົ້າມາຮຽນເນາະ ແຕ່ກີ້ນຳເປີດຫ້ອງສອນເປັນພັນຄົນເຕັມບໍ່ຮອດ 5 ນາທີເນາະ ແຕ່ວ່າຊ່ວງຫຼັງໆມານຳກໍເມື່ອຍເນາະ ເມື່ອຍ ແລ້ວກໍພະຍາຍາມເນັ້ນເທຣດຕົວເອງ ແລ້ວກໍບໍ່ຄ່ອຍໄດ້ສອນເນາະ ແຕ່ວ່າກໍທີມງານ IBC ກໍສອນປະຈຳເນາະ. ແຕ່ວ່າປັດຈຸບັນນີ້ຖ້າວ່າມີຄົນຢາກຮຽນຫຼາຍເນາະ ນຳຈະເປີດສອນບົດຮຽນໃໝ່ໆ ເຕັກນິກໃໝ່ໆ ໃຫ້ກັບຫຼາຍຄົນໄດ້ມາສຶກສາເນາະ. ບົດຮຽນຂອງນຳຈະໃຊ້ໄດ້ເນາະ ນະ ບໍ່ວ່າຈະເປັນສະປອດ ຟິວເຈີ ຟໍເຣັກ ອີ່ຫຍັງຕ່າງໆ ວ່າເຖິງການເງິນການລົງທຶນເນາະ ບໍ່ວ່າແຕ່ວ່າໄບນາຣີອອບຊັນເນາະ ສາມາດໃຊ້ຕະຫຼອດເນາະ. ເອົາ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຢາກລົງທຶນແມ່ນສຶກສາໃຫ້ດີເນາະ ບໍ່ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເດີ. ຄລິບນີ້ເປັນແນວທາງການສຶກສາທີ່ທຸກຄົນຂໍເຂົ້າມາເນາະ. ບາຍບາຍ ແລ້ວພົບກັນໃນ EP ຕໍ່ໄປ.